ປັນຢູທູບເບີ 2026 ຍັງທັນຢູ່ບໍ່ສຳລັບຄົນລາວ? ສຳລັບຂ້ອຍ ຄລິບນີ້ບໍ່ມີຫຍັງຫຼາຍເລີຍ ມາແນະນຳໂຕກັນລະກັນ. ຂ້ອຍຊື່ໜຸ່ມ ທີລະສອນ ອິນທະວົງ ຫຼືວ່າໜ້າຈະຮູ້ຈັກກັນໃນນາມໜຸ່ມມີທອກເນາະ. ຂ້ອຍເອງເຮັດຄລິບສັ້ນ ບໍ່ວ່າຈະເປັນຢູ່ຕິກຕັອກ ຫຼືເຟສບຸກ ມາດົນເຕີບແລ້ວແຫຼະ. ແລ້ວບັດນີ້ພໍຮອດໄລຍະໜຶ່ງ ເຮົາຮູ້ສຶກວ່າຢາກມາແພລດຟອມທີ່ເຮົາຢາກເປັນມາດົນເຕີບລະ ຢາກເປັນໃຫ້ໄດ້ອະ ຢູທູບເບີນີ້ນະ ກໍເລີຍມາເຮັດຢູທູບ ເຊິ່ງເປັນຄລິບຍາວທີ່ເຮົາຢາກເຮັດດົນເຕີບແລ້ວແຫຼະ ດ້ວຍຄວາມທີ່ວ່າເຮົາເອງເປັນຄົນເວົ້າຫຼາຍແດ່. ແລ້ວເປັນຫຍັງຄືຕ້ອງເຮັດຢູທູບນຳ ໃນຂະນະທີ່ວ່າແພລດຟອມວິດີໂອສັ້ນຕ່າງໆ ມັນໄດ້ຮັບຄວາມສົນໃຈຫຼາຍ? ສຳລັບຂ້ອຍເນາະ ຂ້ອຍຮູ້ສຶກວ່າຢາກເຮັດຄລິບທີ່ເຮົາສາມາດເວົ້າໄດ້ຢ່າງເຕັມທີ່ ສະເໜີໄອເດຍໄດ້ຢ່າງເຕັມເວລາເລີຍ. ຄລິບສັ້ນແມ່ນຢູ່ວ່າມັນຄັກ ມັນເບິ່ງແລ້ວຈົບໄວ ແຕ່ບາງຢ່າງເຮົາຢາກເວົ້າຫຼາຍໆ ເຮົາຢາກແຊມຸມມອງ ເຮົາຢາກເວົ້າຂໍ້ດີຂໍ້ເສຍ ຫຼືວ່າເລື່ອງຕ່າງໆທີ່ມັນເກີດຂຶ້ນຫັ້ນນະ ບາງເທື່ອຄລິບສັ້ນມັນບໍ່ພໍອີ່ຫຼີເດ້. ກໍເລີຍຕັ້ງໃຈຈະເຮັດຄລິບ ເພາະວ່າຖ້າຫາກຄົບ 1000 ຊັບສະໄຄຣເບີ ມັນກໍສາມາດເປີດຮັບລາຍໄດ້ໄດ້. ອັນນັ້ນຄືຄວາມຝັນໜຶ່ງຂອງຂ້ອຍເລີຍວ່າຢາກເປັນຢູທູບເບີຕັ້ງແຕ່ຕອນຍັງນ້ອຍ ແລະກະເຮັດຄລິບຕ່າງໆນຳໝູ່. ເຊິ່ງແຕ່ກ່ອນເຮົາກະບໍ່ມີດອກຄລິບສັ້ນ ກະລົງຄລິບຍາວໄປຫັ້ນແຫຼະ. ແຕ່ພໍເຮົາໃຫຍ່ມາ ເຮົາຮູ້ສຶກວ່າການລົງຄລິບຍາວ ການໄດ້ເບິ່ງຄລິບຍາວ ມັນກໍຍັງເປັນໜຶ່ງຢ່າງທີ່ເຮົາຂາດບໍ່ໄດ້ ແມ້ວ່າຄລິບສັ້ນມັນຈະເຕັມໄປໝົດເລີຍກໍຕາມ. ແລະນັ້ນແຫຼະເປັນເຫດຜົນວ່າເປັນຫຍັງຂ້ອຍຄືຢາກເຮັດຄລິບລົງຢູທູບ. ສ່ວນຊ່ອງນີ້ຈະມີຫຍັງແດ່? ຫຼັກໆກໍຈະເປັນເລື່ອງເສດຖະກິດ, ການຄ້າ, ເລື່ອງມຸມມອງຕ່າງໆ, ເລື່ອງການພັດທະນາຕົວເອງ ຫຼືແມ້ກະທັ່ງວ່າເລື່ອງຕ່າງໆທີ່ຂ້ອຍຈະມາແຊກັນ, ເທັກນິກ, ທຣິກຕ່າງໆທີ່ຂ້ອຍໃຊ້ໃນການພັດທະນາຕົວເອງ, ເລື່ອງການເງິນ ຫຼືແມ້ກະທັ່ງວ່າເລື່ອງທຸລະກິດຂອງຂ້ອຍ ອາດຈະມີວລັອກໃນບາງເທື່ອ. ເຊິ່ງອັນນີ້ກໍຈະເປັນຈຸດປະສົງຫຼັກໆທີ່ຂ້ອຍເປີດຊ່ອງຢູທູບເລີຍ. ເປົ້າໝາຍກໍຄືວ່າຢາກໃຫ້ຮອດ 1000 ຟອລໂລເວີ ບໍ່ແມ່ນແນ່ເນາະ ຕ້ອງແມ່ນ 1000 ຊັບສະໄຄຣເບີໃຫ້ໄດ້ໄວທີ່ສຸດ ເພື່ອຈະສ້າງລາຍໄດ້ໃຫ້ກັບຕົວເອງ. ແລະນັ້ນແຫຼະຄືວ່າເປັນຫຍັງຂ້ອຍຄືຢາກເຮັດຊ່ອງຢູທູບ. ຝາກທຸກຄົນເນາະ ເບິ່ງຄລິບນີ້ ກົດໄລ ກົດແຊ ແລ້ວກໍກົດຊັບສະໄຄຣໃຫ້ຂ້ອຍແດ່ເດີ ຈະມີກຳລັງໃຈໃນການເຮັດຄລິບ. ລືມບອກໄປວ່າ ຂ້ອຍຈະລົງຄລິບຍາວເນາະ ທີ່ລົງຢູທູບ ແລ້ວກະເຟສບຸກເທົ່ານັ້ນເດີ ຈະບໍ່ລົງໃນຕິກຕັອກ. ອາທິດໜຶ່ງລະຄັ້ງພໍລະ ເພາະຮູ້ສຶກວ່າເຮົາຍັງມີຫຼາຍໆວຽກທີ່ຕ້ອງຮັບຜິດຊອບຫັ້ນນະ. ການໄດ້ລົງຄລິບຍາວອາທິດໜຶ່ງເທື່ອໜຶ່ງ ຖືວ່າໜ້າຈະພໍດີຄັກລະ. ຝາກທຸກຄົນຕິດຕາມຂ້ອຍເດີ ແລ້ວເຈີກັນ ໄປກັນ.